ເລື່ອງເຄາະເລື່ອງນ້ຳນະ ເຮົາຄິດໄປເອງ. ໄອ້ຄຳວ່າເຄາະນ້ຳນະ ຄືມັນມີຜົນກະທົບຕໍ່ເຮົາ ເຮົາກໍເລີຍທຸກນຳມັນ. ເຄາະນະມັນເຂົ້າມາ ແຕ່ເຮົາມີຜົນກະທົບນະ. ຢ່າງເຊັ່ນເນາະ ຖືກເຂົາດ່າ ອັນນີ້ກໍເປັນເຄາະ ອັນບໍ່ ຖືກເຂົາດ່າ ແຕ່ເຮົານີ້ເປັນທຸກນຳຄຳດ່າ ນີ້ເອີ້ນວ່າເຄາະ. ເມື່ອເຫັນພາບທີ່ບໍ່ງາມ ເຮົາກໍເປັນທຸກນຳພາບທີ່ບໍ່ງາມ ອັນນີ້ມັນກໍເປັນເຄາະ. ເຮົາໄດ້ສິ່ງຂອງທີ່ບໍ່ໜ້າປາດຖະໜາ ແລ້ວເຮົາກໍເປັນທຸກ ນີ້ເອີ້ນວ່າເປັນເຄາະ. ຖ້າເຮົາຝຶກໃຈເຮົາບໍ່ດີພໍນະ ຢູ່ໃສມັນກໍມີເຄາະ ມີເຄາະໝົດ. ແຕ່ຖ້າເຮົາຝຶກໃຈເຮົາມັນດີແລ້ວ ເຮົາໄປຢູ່ໃສມັນກໍບໍ່ມີເຄາະ ໝາຍເຖິງວ່າມັນບໍ່ມີກະທົບຕໍ່ເຮົານະ. ສິ່ງທີ່ມາກະທົບທາງພາຍນອກ ອາດຈະເປັນດີຫຼືຊົ່ວນະ ຫຼືວ່າສິ່ງທີ່ເຮົາມັກຫຼືບໍ່ມັກກໍຕາມ ມາກະທົບເຮົາແລ້ວ ມັນບໍ່ມີຜົນກະທົບຕໍ່ເຮົາ. ນັ້ນເອີ້ນວ່າຜູ້ທີ່ບໍ່ມີເຄາະ ແຕ່ວ່າເຄາະມັນກໍຍັງມີຢູ່ແມ່ນບໍ່? ຄູບາກໍຕ້ອງແກ່ ຕ້ອງເຈັບ ຕ້ອງຕາຍ ຕ້ອງຖືກດ່າຄືກັນ. ແມ່ອອກກໍຕ້ອງແກ່ແມ່ນບໍ່? ຕ້ອງເຈັບ ຕ້ອງຕາຍ. ມື້ໜຶ່ງກໍຕ້ອງຖືກຄຳດ່າ ຊົມກໍມີ ມີທຸກ ມັນມີສະເໝີກັນ. ທຸກນະ ທຸກຄົນກໍມີໝົດ ກໍຖືກດ່າກັນໝົດ. ແຕ່ວ່າບາງຄົນເປັນຫຍັງວ່າເວລາຖືກດ່ານີ້ເຂົາຈຶ່ງບໍ່ເຈັບໃຈ? ເພາະວ່າເຂົາຝຶກໃຈຕົວເອງດີ ກໍເລີຍກາຍເປັນວ່າບໍ່ມີເຄາະ. ເຄາະກໍໝາຍເຖິງວ່າໃຈເຮົານີ້ຮັບບໍ່ໄດ້ ຮັບຄວາມຈິງບໍ່ໄດ້ ຮັບສິ່ງທີ່ມາກະທົບບໍ່ໄດ້ ນັ້ນເອີ້ນວ່າເປັນເຄາະ. ຖ້າເຮົາຝຶກໃຈເຮົາດີນີ້ ສິ່ງທີ່ມາກະທົບນີ້ ຊິເປັນອາກາດຮ້ອນ ເຮົາກໍບໍ່ໄດ້ໂກດ ອາກາດໜາວເຮົາກໍບໍ່ໄດ້ໂກດ ຖືກດ່າເຮົາກໍບໍ່ໄດ້ໂກດ ບໍ່ໄດ້ໂມໂຫ ຖືກສິ່ງທີ່ບໍ່ໜ້າປາດຖະໜາເຂົ້າມາກະທົບທາງຫູທາງຕາ ເຮົາກໍບໍ່ໄດ້ໂກດ ບໍ່ໄດ້ໂມໂຫ ໃຈເຮົາປົກກະຕິນີ້ເອີ້ນວ່າໃຈທີ່ບໍ່ມີເຄາະ. ເປັນຊັ້ນເດ້ ເຄາະມັນຢູ່ນຳໂຕເຮົາເດ້ ເຄາະມັນບໍ່ໄດ້ຢູ່ທາງນອກເດ້ ບອກ ນັ້ນແຫຼະ. ຖ້າຫາກວ່າໃຈເຮົານີ້ມັນດີ ສິ່ງທີ່ເຂົ້າມານີ້ ເຮົາກໍເບິ່ງມັນດີໝົດ. ຖ້າໃຈເຮົາດີນີ້ ເຮົາກໍບໍ່ເບິ່ງຜູ້ອື່ນຊົ່ວ ເບິ່ງມັນດີໝົດ. ເມື່ອເບິ່ງຜູ້ອື່ນດີ ເຮົາກໍບໍ່ທຸກ. ສົມມຸດຖ້າໃຈເຮົາບໍ່ດີນີ້ ເຮົາໄປວ່າ ຜູ້ນີ້ບໍ່ດີ ຜູ້ນີ້ບໍ່ດີ ຜູ້ນີ້ບໍ່ໜ້າຟັງ ສຽງນີ້ບໍ່ມ່ວນ ເຮົາກໍເປັນທຸກ. ນີ້ເຄາະມາແລ້ວ ເຄາະມາຢູ່ໃນໃຈເຮົາແລ້ວ. ແທ້ຈິງພວກນີ້ມັນສິ່ງພາຍນອກຊື່ ພາຍນອກ ແຕ່ສຳຄັນເຮົາຮັກສາໃຈເຮົາໃຫ້ດີ ຄືເຮັດຕາມຄູບາວ່າຫັ້ນ ນັ່ງກໍຫາຍໃຈເຂົ້າ ຫາຍໃຈອອກ ເຮັດມື້ລະສາມເທື່ອກໍໄດ້ ເຊົ້າ ສວຍ ແລງ ຫຼືວ່າບໍ່ໄດ້ກໍສອງເທື່ອ ເຊົ້າ ຕື່ນນອນ ແລ້ວກ່ອນນອນ ຫຼືວ່າກ່ອນນອນເທື່ອດຽວກໍໄດ້. ນັ່ງຈັກ 5 ນາທີ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ເຮັດຮູບແບບນີ້ໃຫ້ມັນຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງ ຈັກ 5 ນາທີ 10 ນາທີ ດຽວໃຈມັນກໍບໍ່ທຸກດອກ. ແຕ່ກ່ອນເຄີຍວຸ່ນວາຍ ແຕ່ກ່ອນເຄີຍວຸ່ນວາຍ ແຕ່ວ່າຖ້າເຮົາເຮັດແລ້ວ ຊື່ໆນີ້ ຜູ້ໃດມາດ່າກໍຊື່ໆ ບໍ່ໄດ້ທຸກນຳເຂົາ. ຄິດເຖິງອະດີດກໍບໍ່ໄດ້ທຸກ ຄິດໄປອະນາຄົດກໍບໍ່ໄດ້ທຸກ ບໍ່ໄດ້ກັງວົນຫຍັງ ໃຈເປັນປົກກະຕິ. ຖ້າໃຈດີ ການງານມັນກໍດີ ການງານດີ ຄວາມສຸກມັນກໍມີຂຶ້ນມາ ຄວາມສຸກກໍມາຈາກຜົນງານທີ່ເຮົາເຮັດ ມັນກໍດີ.